ມື້ແລງນີ້ຊິນອນໃສບັດນີ້ຊະ? ເຮືອນຄົວ. ເຮືອນຄົວນີ້ບໍ່? ຊິບໍ່ເຕັມບໍ່? ເຕັມກະນອນເລີຍ. ເຕັມກະບຽດກັນແຫຼະເນາະ. ໂດຍ ຈຳເປັນແຫຼະ. ຄັນນະ ດຽວລາວຫັ້ນກະແບ່ງກັນນອນເຮືອນພວກນ້ອງຈັນທະນາ ເຮືອນເກົ່າຫັ້ນເດ້. ເຮືອນເກົ່າຫັ້ນນອນໄດ້ແມ່ນບໍ່? ໄດ້. ໂອ້ ແຕ່ວ່ານີ້ນອນບໍ່ໄດ້. ໂດຍ. ເພາະວ່າຕ້ອງ ນ້ອງຕິນເພິ່ນໄດ້ບອກເລີຍວ່າ ຕ້ອງຮອດປີເນາະ. ໂດຍ. ຮອດປີໜຶ່ງຈຶ່ງນອນໄດ້. ແຕ່ຕອນນີ້ນ້ອງເພິ່ນໄດ້ມ້າງແລ້ວ ກະຈຳເປັນໄປນອນເຮືອນເກົ່ານ້ອງຈັນທະນາ ພີ່ນ້ອງເອີຍ. ຖ້າເຕັມເຮືອນຄົວ ເພາະເຮືອນຄົວນີ້ບັດມ້າງອອກໄປກະຄືມັນແຍ່ມານີ້ເນາະ. ໂດຍ. ແມ່ນ. ແມ່ນ. ມັນແຍ່ມາ ມັນແຍ່ແຕ່ດົນ. ຫຼືວ່າມັນແຍ່ແຕ່ດົນ ຫຼືວ່າເຮົາບໍ່ເຫັນມັນບັງຫັ້ນເນາະ. ແຕ່ດົນ. ມັນບັງເຮືອນໃຫຍ່ຫັ້ນນະພີ່ນ້ອງ. ໂດຍ. ບັງເຮືອນໃຫຍ່ເຮົາກະບໍ່ເຫັນ. ກະເປີດໜ້າເປີດຕາພີ່ນ້ອງເອີຍ. ບ້ານນ້ອງພິນຫາຍໄປແວັບພີ່ນ້ອງເອີຍ ບໍ່ເຫັນແຫຼະ ຈັກຫາຍໄປໃສແຫຼະພີ່ນ້ອງເອີຍ. ບໍ່ໄດ້ມາ 2 ວັນ ບໍ່ເຫັນບ້ານແລ້ວບາດນີ້ ບ້ານນ້ອງພິນພີ່ນ້ອງເອີຍ. ປາໂທ້ ໄວອີ່ຫຼີ ຈັກຫາຍໄປໃສບາດນີ້ ຢູ່ໃສບາດນີ້ພີ່ນ້ອງເອີຍ. ເຫຼືອແຕ່ເຮືອນຄົວພີ່ນ້ອງ ແຕ່ບ້ານນ້ອງນີ້ບໍ່ເຫັນແລ້ວ. ເຫັນແຕ່ບ້ານນ້ອງຈັນທະນາພີ່ນ້ອງເອີຍ. ຫຼັງຈົບງາມພີ່ນ້ອງເອີຍ. ໂອ້ ມື້ນີ້ກະໄດ້ເຂົ້າມາຫາທາງນ້ອງພິນພີ່ນ້ອງເອີຍ ບໍ່ມີຫຍັງມາຝາກມາຕ້ອນພີ່ນ້ອງ ທາງບ່າວສາຍກະບໍ່ມີພີ່ນ້ອງເອີຍ. ເອົາ ຫັນໜ້າຫັນຕາມາທາງນີ້ເດີພີ່ນ້ອງເດີ. ກ່ອນອື່ນກະກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງ. ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມພີ່ນ້ອງເອີຍ. ບໍ່ມີຫຍັງ ບໍ່ມີຂອງຝາກຂອງຕ້ອນພີ່ນ້ອງເອີຍ. ມື້ນີ້ກະຊິມາຖ່າຍຫານ້ອງພິນ ຫຼືວ່າຖາມຂ່າວຖາມຄາວນະພີ່ນ້ອງເອີຍ. ເພາະວ່າມາຮອດ ບໍ່ໄດ້ເຂົ້າມາ 2 ວັນ ກະເຫັນທາງນ້ອງເພິ່ນມ້າງເຮືອນຊານບ້ານຊ່ອງແລ້ວພີ່ນ້ອງເອີຍ. ບໍ່ຮູ້ວ່າທາງນ້ອງເພິ່ນຊິຄືບໜ້າໄປທາງໃດ ຫຼືວ່າຊິນອນຢູ່ໃສມື້ແລງນີ້ ເພາະວ່າເຂົ້າມາກະບໍ່ເຫັນບ້ານ ຈັກເພິ່ນມ້າງມື້ໃດພີ່ນ້ອງເອີຍ. ເພາະວ່າບໍ່ໄດ້ມາ 2 ວັນພຸ້ນນະພີ່ນ້ອງເອີຍ. ທາງບ່າວສາຍບໍ່ໄດ້ເຂົ້າມາ 2 ວັນເຕັມ ມາປຶບມື້ທີສາມ ບາດນີ້ບໍ່ມີບ້ານ ຈັກຫາຍໄປໃສພີ່ນ້ອງ. ສ່ຳວ່າແບບຄືມີຄົນມາໂຈມເອົາໄປພີ່ນ້ອງເອີຍ. ແຕ່ວ່າກະໄດ້ຖາມຂ່າວນອກໄມແລ້ວພີ່ນ້ອງເອີຍ ເພິ່ນວ່າມ້າງຕອນເຊົ້າ ບໍ່ທັນ ບ່າວສາຍມາ ມາກະສວຍແດ່ພີ່ນ້ອງເອີຍ 10 ໂມງ 11 ໂມງ. ບໍ່ຮູ້ເດ້ ນ້ອງເພິ່ນບໍ່ໄດ້ບອກພີ່ນ້ອງເອີຍ. ໄປ ດຽວຊິເຂົ້າໄປຖາມຂ່າວຖາມຄາວທາງນ້ອງພິນພີ່ນ້ອງເອີຍ. ມາກັບທີມງານແຫຼະ ຄືເກົ່າພີ່ນ້ອງເອີຍ ເອື້ອຍໜູນາ ບ່າວມິກ ນ້ອງບຸດສະບາພີ່ນ້ອງເອີຍ. ສະບາຍດີເດີ. ສະບາຍດີແມ່. ເຮັດຫຍັງນີ້? ອອກຕະປູ. ໂອ້ ມ້າງມື້ໃດນີ້ເຮືອນນີ້? ແຕ່ເຊົ້າບາງຢ່າງ. ແຕ່ເຊົ້າບາງຢ່າງນີ້. ຫຼາຍບໍ່ຄົນມ້າງ? ບໍ່. ອ້າວ ຄືຄິດວ່າຫ້າຄົນ ມ້າງເອງ ມີແຕ່ຄົນເອງ? ມ້າງເອງແຫຼະ. ມ້າງເອງເລີຍ? ສອງຄົນໄປຊ່ວຍຢູ່ນອກ ແມ່ພໍ່ມິກກັບໄປຊ່ວຍເບິດ ສຳນັກແມ່ກະໄປເອງນີ້ແຫຼະ ບໍ່ມີໃຜ. ສະບາຍດີເດີ. ຄິດວ່າມ້າງ ຊິມາມ້າງຊ່ວຍດອກ ບັດມາປຶບພັດແລ້ວແລ້ວບໍ່ບອກ. ໂອ້ ຈັກນ້ອງຈະບໍ່ບອກ. ນ້ອງພິນແລ້ວບໍ່ບອກ. ໄປຈະໃສ່ໂທລະສັບ. ບໍ່ຮູ້ຈັກແລ້ວ ຄັນບໍ່ບອກກະເຮົາບໍ່ຮູ້. ຊິນອນໃສມື້ແລງບັດນີ້? ມ້າງຕອນເຊົ້ານີ້ບໍ່? ຕອນເຊົ້ານີ້. ໂອ້ ທີມງານເຮົາໄດ້ບອກບໍ່ທາງນ້ອງພິນ? ເຂົາແຄ່ຊ້ຳເຂົາຖາມວ່າມື້ໃດນ້ອງຊິມາຫັ້ນນະ. ພໍດີນ້ອງເວົ້າວ່າມື້ນີ້. ເມື່ອວານເຂົາຖາມມື້ນີ້ນ້ອງມ້າງ ປະມານ 8 9 ໂມງນີ້ແຫຼະ. ຄັນ 9 ໂມງ ກໍຄືວ່ານ້ອງໄດ້ບອກນຳທີມງານແລ້ວເນາະ. ໂດຍ. ໜ້າບ່າວສາຍບໍ່ໄດ້ເຂົ້າໄປເບິ່ງພີ່ນ້ອງເອີຍ ຫຼືວ່າເບິ່ງບໍ່ສຸດນີ້ແຫຼະ ແຕ່ວ່າເບິ່ງບໍ່ສຸດກໍມີ. ນ້ອງເພິ່ນມ້າງຕອນເຊົ້ານີ້ພີ່ນ້ອງເອີຍ. ກໍຄືວ່າແຫຼະ ຕອນນີ້ກະທາງພວກອ້າຍເພິ່ນໄດ້ແຈ້ງບໍ່ວ່າ ເລື່ອງງົບສ້າງໄດ້ແລ້ວບໍ່? ບໍ່. ຍັງບໍ່ທັນໄດ້ເນາະ. ບໍ່. ຖືວ່ານ້ອງມ້າງອັນນັ້ນ ມ້າງເພື່ອກ່ອນເລີຍເນາະ. ໂດຍ. ມື້ແລງນີ້ຊິນອນໃສບັດນີ້ຊະ? ເຮືອນຄົວ. ເຮືອນຄົວນີ້ບໍ່? ຊິບໍ່ເຕັມບໍ່? ເຕັມກະນອນເລີຍ. ເຕັມກະບຽດກັນແຫຼະເນາະ. ໂດຍ. ຈຳເປັນແຫຼະ. ຄັນນະ ດຽວລາວຫັ້ນກະແບ່ງກັນນອນເຮືອນພວກນ້ອງຈັນທະນາ ເຮືອນເກົ່າຫັ້ນເດ້. ເຮືອນເກົ່າຫັ້ນນອນໄດ້ແມ່ນບໍ່? ໄດ້. ໂອ້ ແຕ່ວ່ານີ້ນອນບໍ່ໄດ້. ໂດຍ. ເພາະວ່າຕ້ອງ ນ້ອງພິນເພິ່ນໄດ້ບອກພີ່ນ້ອງເອີຍວ່າ ຕ້ອງຮອດປີເນາະ. ໂດຍ. ຮອດປີໜຶ່ງຈຶ່ງນອນໄດ້ພີ່ນ້ອງເອີຍ. ແຕ່ຕອນນີ້ນ້ອງເພິ່ນໄດ້ມ້າງແລ້ວ ກະຈຳເປັນໄປນອນເຮືອນເກົ່ານ້ອງຈັນທະນາພີ່ນ້ອງເອີຍ ຖ້າເຕັມເຮືອນຄົວ ເພາະເຮືອນຄົວນີ້ບັດມ້າງອອກໄປກໍຄືມັນແຍ່ມານີ້ເນາະ. ໂດຍ. ແມ່ນບໍ່? ແມ່ນ. ມັນແຍ່ມາ ມັນແຍ່ແຕ່ດົນ. ຫຼືວ່າມັນແຍ່ແຕ່ດົນແລ້ວບໍ່ ເຮົາບໍ່ເຫັນ ມັນບັງຫັ້ນເນາະ. ແຕ່ດົນ. ມັນບັງເຮືອນໃຫຍ່ນະພີ່ນ້ອງ. ໂດຍ. ມັນບັງເຮືອນໃຫຍ່ ເຮົາກໍບໍ່ເຫັນ. ກໍຍາກຢູ່ບໍ່ມ້າງ? ກະບໍ່ຍາກນະ ບໍ່ແມ່ນໄມ້ອັນນັ້ນ. ກໍບໍ່ຍາກ. ບໍ່. ຈັກຄົນມ້າງ? ສາມສີ່ຄົນ. ສາມສີ່ຄົນ. ໂດຍ. ຖືວ່ານ້ອງພິນ ແລ້ວກະເອື້ອຍນ້ອງເນາະ. ນ້າບ່າວ ກະນ້າບ່າວຢູ່ນີ້ ກະນ້ອງຊາຍເດ້. ນ້ອງຊາຍນ້ອງພິນ. ໂດຍ. ກໍບໍ່ຍາກມ້າງ ເຮັດນີ້ຍາກ ແຕ່ວ່າມ້າງນີ້ບໍ່ຍາກແມ່ນບໍ່? ແມ່ນ. ຄືວ່າແຫຼະພີ່ນ້ອງ ແຕ່ວ່າມ້າງນີ້ບໍ່ຍາກ ເຮັດນີ້ຍາກ. ຕອນນີ້ກະມີແຕ່ລໍຖ້າເນາະ. ໂດຍ. ຖືວ່ານ້ອງພິນນີ້ລໍຖ້າຢູ່ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິມາຮອດມື້ໃດ ຫຼືວ່າມັນບໍ່ໄດ້ກຳນົດແມ່ນບໍ່ເນາະ? ໂດຍ. ຖືວ່າທາງງົບບ້ານນ້ອງພິນນີ້ບໍ່ໄດ້ກຳນົດວ່າຊິໄດ້ມື້ໃດ ຫຼືຊິຕັ້ງມື້ໃດຫັ້ນນະພີ່ນ້ອງເອີຍ. ຖ້າຮອດມື້ຮອດວັນ ກະແມ່ນເຫັນຊ່າງເພິ່ນເຂົ້າມາກົບໄມ້ກົບຫຍັງ ກະແມ່ນມີຂ່າວດີເນາະ. ໂດຍ. ແຕ່ຕອນນີ້ກໍຄືວ່ານ້ອງເພິ່ນໄດ້ມ້າງເຮືອນແລ້ວ ເພາະວ່າແນວຊິນອນກໍບໍ່ເປັນ ຫຼືວ່າຊິຢູ່ກໍບໍ່ເປັນຫັ້ນນະພີ່ນ້ອງເອີຍ ເພາະວ່າຊ່ວງນີ້ກໍຊ່ວງລະດູຝົນແຫຼະເນາະ. ໂດຍ. ຄືວ່າຝົນຕົກຝົນຫຍັງ ຖ້ານອນປຶບນີ້ ຖ້າຝົນລົມມາແຮງໆນີ້ ລົມກຸ້ມນີ້ ນ້ອງພິນນີ້ຊິເຈັບໜັກພີ່ນ້ອງເອີຍ ເພາະວ່າມັນແຍ່ທາງບ່ອນຫ້ອງນ້ອງພິນແມ່ນບໍ່? ມັນແຍ່ມາແນວນີ້ເດ້ ມັນແຍ່ມາທາງໜ້າ ເພາະນ້ອງພິນກໍນອນຢູ່ທາງໜ້າພີ່ນ້ອງເອີຍ. ບໍ່ໄດ້ໄປໃສບໍ່ມື້ນີ້? ມີແຕ່ມ້າງເຮືອນນີ້? ບໍ່ ມ້າງແລ້ວວ່າຊິເອົາອອກຕະປູແຕ່ໄມ້ຫັ້ນແຫຼະ ຢ້ານເດັກນ້ອຍຢຽບຫັ້ນ. ໃສ ຢູ່ໃສໄປອອກ? ຫັ້ນເດ້ ເອື້ອຍກັບແມ່ໄປເອົາອອກ. ເອື້ອຍກັບແມ່ໄປອອກແຫຼະ. ໂດຍ. ໂອ້ ຖືວ່າມ້າງແລ້ວກໍຍັງບໍ່ທັນໄດ້ອອກເນາະ. ໂດຍ. ເປັນບໍ່ ເອົາອອກໄດ້ບໍ່? ພີ່ນ້ອງເອີຍ ເຫຼືອແຕ່ເຮືອນຄົວນີ້ ໂອ້ຍ ເກືອບຊິໄປເຈີອີເບ້ທາງນັ້ນພີ່ນ້ອງເອີຍ. ໂທ້ ເຄື່ອງເຮືອນນ້ອງພິນ ພີ່ນ້ອງເອີຍ. ໄປເບິດແຫຼະ ໄປເບິດບາດນີ້. ໄດ້ບໍ່? ໄດ້. ຕົວໃຫຍ່ນີ້ຊິຍາກເດ້ ຕົວໃຫຍ່ຕ້ອງແຫ້ງ. ເອົາກໍຕິດາບ. ໄມ້ກະໂດກເບິດເລີຍເນາະ. ໄມ້ມັນກະອັນນັ້ນໝົດພີ່ນ້ອງ ມັນເປື່ອຍ ມັນຍາກແຫຼະ ງັດຕະປູເກົ່ານີ້. ຊິຕອກກະມັນງົດນະ ຕອກກະງົດ ບາດນີ້ມັນກະງັດຍາກ. ເສົາກະເສົາກົມເນາະ. ເສົາຖາກເອົາພີ່ນ້ອງເອີຍ. ແມ່ນ ເສົາເຮົາຖາກເອງ ແຕ່ວ່າມັນດົນກະ ມັນກະອັນນັ້ນແຫຼະພີ່ນ້ອງ ໄໝ້ນະ. ປະໃສຕະປູ ມີບໍ່ປະ? ທຸກຢ່າງ ເອົາດົນແຫຼະ ແຕ່ວ່າໄມ້ອັນນີ້ມັນຍັງອັນນັ້ນໃດ ມັນບໍ່ໄດ້ອັນນັ້ນ. ມັນຍັງອັນນັ້ນຢູ່ ແຕ່ວ່າຄືຊິດົນແຫຼະ ຕາມເບິ່ງນີ້. ພວກລະບາວຢູ່ກໍຈັກປີກວ່າ. ບໍ່ຄ່ອຍຢູ່ ແບບປະມານ 20 ປາຍປີ. 20 ປາຍ ຕັ້ງແຕ່ ຕັ້ງແຕ່ປີເທົ່າໃດ ເຮືອນຕົວນີ້ຕັ້ງແຕ່ລອງແຕ່ກ່ອນແຫຼະ. ແຕ່ລອງແຕ່ກ່ອນ. ອັນຍາຍໄດ້ຢູ່ ອັນນັ້ນພຸ້ນດອຍຮອດນີ້ ເຮືອນຕົວນີ້ໝູ່ເຮັດ ແຕ່ 2008 ພຸ້ນ. ຈັ່ງວ່າເດ້. ໂອ້ ພໍດີພວກນ້າບ່າວໃຫ້ຊື້ທຳອິດ. ໃຫ້ຊື້ 5 ແສນເດ້ ແຕ່ຊ່ວງຫັ້ນມັນບໍ່ແພງ. ຊ່ວງແຕ່ກີ້ 2008 2000 ຫຍັງ ຍັງບໍ່ທັນໄດ້ເພີ່ມເງິນ. ແມ່ນໆ ເພື່ອຊິໄດ້ເງິນ 5 ແສນຫັ້ນ ຂອງດຽວນີ້ບໍ່ໄດ້ໃຫ້ ເພາະວ່າບໍ່ມີເງິນ. ແຕ່ກີ້ນີ້ 5 ແສນນີ້ກໍຖືວ່າແພງແລ້ວເດ້ ແພງເຕີບ. ຊິໄດ້ບໍ່ນ້ອງພິນ? ບໍ່ໄດ້ດອກ. ສະບາຍຕິ. ໄປແສນໜຶ່ງກໍຍັງບໍ່ອອກມາ. ຍັງໄດ້ຊ່ວງນັ້ນ. ບ່າວສາຍກໍເກີດ 2004 ນ້ອງພິນ 2008 ບໍ່? 2009 ພຸ້ນ 2009 ແຕ່ບໍ່ທັນເກີດແລ້ວເນາະ. ແຕ່ວ່າເຮືອນຫຼັງນີ້ພວກນ້າບ່າວຢູ່ບໍ່ພົ້ນຈັກປີ ແຕ່ວ່າຄົນໃຫ້ນ້ອງຢູ່ຫັ້ນປີ 2007 2008 ນີ້ແຫຼະ. ຖືວ່ານ້ອງພິນນີ້ເກີດຢູ່ນີ້ບໍ່? ນ້ອງພິນ ເກີດຢູ່ລຸ່ມຄືກັນ ແຕ່ວ່າລາວຍັງນ້ອຍ ລາວບໍ່ທັນ ອໍ ໄກບໍ່ ປະມານ 3 ປີ 4 ປີ. ແລ້ວຈຶ່ງມາຢູ່ນີ້ເນາະ. ຢ້ານ ຢືມຢູ່ດິນເຂົາ. ອໍ ເຂົາກໍຍັງປຸກ. ແມ່ນ. ປຸກ ເຂົາກໍຍ້າຍມາພີ້ ແລ້ວມາຢູ່ດິນນາຊາວ. ງັດບໍ່ໄດ້ດອກ ຕະປູໃຫຍ່. ຄັນຜູ້ຊາຍນີ້ຊິໄດ້ ຜູ້ຊາຍກໍແຮງເຕີບແຫຼະ ເພາະວ່າເຮົາຕອກມັນບໍ່ອັນນັ້ນນະ ມັນບໍ່ຢາກຖອນ ມັນເປັນແບບໄມ້ຫຍັງນີ້ ຄືໄມ້ຊິຈັບຕະປູ ຖ້າເບິ່ງ. ກໍວ່າໄມ້ນີ້ນະ ບໍ່ຮູ້ຄືກັນ ຈັກໄມ້ຫຍັງ ແບບວ່າເຮົາຕອກຕະປູນະ ມັນບໍ່ຢາກອອກເດ້ ໄມ້ມັນເປັນ ມັນມີໄມ້ ໄມ້ມັນດູດຫັ້ນນະ. ມັນດູດ ມັນຂີ້ເໝຍ. ແຕ່ວ່າ ໃຫ້ແມ່ກໍບໍ່ຍອມ ບໍ່ຍອມອອກ. ບໍ່ຍອມອອກເດ້. ຕະປູຕົວນີ້ມັນແໜ້ນດີໃດ ແຕ່ມີຫຍັງກໍຕາມເດ້ ແຕ່ບໍ່ອອກເດ້. ເຊບ. ເຫັນບໍ່? ເອົາອອກເທື່ອລະເສັ້ນ ເທື່ອລະເສັ້ນ ຊິໄດ້ຢູ່ດອກ ຄ່ອຍເອົາອອກ. ຖືກບໍ່ເຂົ້າ. ຄ່ອຍເອົາອອກຊິໄດ້ຢູ່ ພິນ ຕະປູ 12 ພຸ້ນບໍ່? ເອີ ຕະປູ 12 ຕະປູ 12 ລຸ້ນນີ້ ປານນີ້ກໍຍັງບໍ່ຂີ້ເໝຍ. ແຕ່ກີ້ ລຸ້ນແຕ່ກີ້ຍັງໄຄຢູ່ ດຽວນີ້ນີ້ ໂອ້ຍ ມັນອ່ອນໝົດແລ້ວ. ເອີ ມັນອ່ອນ ຂະໜາດຕອກກໍຍັງຄົດນີ້ຄົດນັ້ນເລີຍ. ລະວັງຢຽບຕະປູເດ້ນ້ອງພິນ ຢ້ານຕະປູຫັ້ນນະ. ຕົວນ້ອຍຫັ້ນໄດ໋ ຕົວນ້ອຍຜູ້ຍິງ. ເອີ ຄ່ອຍງັດຫັ້ນແຫຼະ. ຕອນເຊົ້າເປັນນ້ອງພິນໝາງຮຽບຮ້ອຍ ພໍໃສ່ເຂົ້າມາທຳອິດ ເອົ້າ ຄືວ່າບໍ່ເຫັນເຮືອນ. ພໍດີແລ່ນໄປເຮືອນນ້ອງບົວວັນເພິ່ນ ໄປຫານ້ອງບົວວັນ ເພາະວ່າທາງເອື້ອຍໜູນາເພິ່ນມີງົບເຄື່ອງເລັກນ້ອຍນະ ໝໍ້ຕົ້ມນ້ຳ ໄປສົ່ງທາງເອື້ອຍໜູນາເພິ່ນ. ຄັນໂຕແບບມັນອອກອັນນັ້ນຊິງັດງ່າຍຢູ່. ຈັ່ງໃດນອນບ້ານໃໝ່ ຝັນເຫັນເລກເຫັນເບີຢູ່ບໍ່? ບໍ່ໄດ້ຝັນຫຍັງຊ້ຳ. ຄືນທີສາມແລ້ວເນາະມື້ນີ້ເນາະ. ແມ່ນແລ້ວ ຄືນທີສາມ. ຄືນທີສາມກໍບໍ່ໄດ້ຝັນບໍ່? ຄືນທີສອງຫັ້ນຝັນຢູ່ ແຕ່ວ່າເຮົາ ລືມ. ຝັນວ່າຂີ່ລົດເດ້ ແຕ່ວ່າຂີ່ລົດຈັກນຳໝູ່ເຮົາເອງ. ຝັນວ່າຂີ່ລົດ ບັດນີ້ຂີ່ລົດຫັ້ນ ມັນມີຮ່ອງອັນນັ້ນເນາະ ແບບຫ້ວຍຊິໂດນນະ. ອໍ ແຕ່ວ່າມັນຄ່ອຍອີ່ຫຼີ ເພື່ອເຮົາຊິລົງໄປໄດ້ຫັ້ນນະ. ທາງກໍຍາກ ແຕ່ວ່າຕົວເອງກໍໄປ ຕົວເອງລົງ ຕົວເອງຕາຍຢູ່ນີ້ ເພາະວ່າທາງມັນຂີ້ລ້າຍເດ້ ປານນັ້ນນະ. ພໍດີເລກນັກບິນອອກ. ເອີ ກໍບໍ່ໄດ້ອອກນັກບິນນະ ບໍ່ແມ່ນນົກຍາງບໍ່? ນົກຍາງບໍ່ມື້ ແຕ່ມື້ຄືນນີ້ອອກນັກບິນ. ແມ່ນ. ມື້ວານ ມື້ນີ້ຝັນຫຍັງບັດມື້ນີ້? ມື້ນີ້ຝັນຕົວນັ້ນບໍ່? ມື້ແລງນີ້ ເອົາ ມື້ຄືນນີ້ຝັນຫຍັງ ມື້ຄືນນີ້? ລືມ ຈັກຝັນຫຍັງ ບໍ່ໄດ້ຈື່. ບາງທີມັນພໍໄດ້ໃຫ້ໂຊກໃຫ້ໄຊຫັ້ນນະ ພໍໄດ້ຢາມຕອນຢາມດີນະ. ເນາະ ເກືອບຊິໄດ້ຄິດວ່າ ແນວຝັນວ່າຕົວເອງເກັບຫອຍ. ອໍ ຫອຍ. ອັນນັ້ນພໍດີເອື້ອຍນີ້ລະວ່າຊື້ ວ່າຕົວເອງເປັນຄົນຈິບຫອຍ ເກືອບຊື້ ແຕ່ວ່າບໍ່ຊື້. ມື້ແລງອີກແຫຼະ ຈັກເລກຫຍັງແຫຼະ ພີ່ນ້ອງເອີຍ. ເພາະວ່າຕອນນີ້ເລກລາວນີ້ອອກຄູ່ມື້ ຢຸດແຕ່ວັນເສົາວັນທິດ. ເອົາຕຽງມາຖາມກໍຍັງ ເຮົາບໍ່ໄດ້ບອກ ມື້ນັ້ນເຮົາບໍ່ໄດ້ຝັນອີຫຍັງ. ບອກໄປກໍບາງເທື່ອມັນບໍ່ຖືກ. ຖືວ່າ ໂຊກເຮົາມັນບໍ່ດີ. ໂຊກບໍ່ມີກໍບໍ່ໄດ້ນະ. ຖ້າບອກຖືກຢູ່ ແຕ່ວ່າບັດໂຊກເຮົາບໍ່ມີ ເຮົາກໍບໍ່ໄດ້ຊື້ອີກ ແນວນັ້ນເປັນ. ບໍ່ວ່າແຫຼະ. ຈັ່ງໃດເຮົາບອກໜ້ອຍລາວຊື້ ບໍ່ຊື້ພໍດີຊະນະອາຍ. ຈຳເປັນຕ້ອງມ້າງນ້ອງພິນພີ່ນ້ອງເອີຍ ຊິນອນກໍບໍ່ໄດ້ເລີຍເດ້. ມື້ແລງນີ້ນ້ອງພິນຊິນອນໃສ? ນອນນີ້ບໍ່? ຢູ່ນີ້ກໍເຄື່ອງເຕັມ. ເຄື່ອງແຕ່ຫັ້ນມັນ. ສະບາຍດີເດີບ່າວມິກ. ນອນຂີ້ດິນ. ເຢັນ. ບໍ່ຫຼັບກໍຈຳເປັນແຫຼະເນາະ ແນວ ຍັງບໍ່ທັນຮູ້ ເພາະວ່າກະຍັງບໍ່ທັນຮູ້ ແຕ່ວ່າທີມງານເຮົາໃຫ້ມ້າງ ນ້ອງພິນກະເລີຍມ້າງ. ນີ້ ໂອ້ ອີຫຍັງໂຕນີ້ນີ້? ອັນນັ້ນກະແປງຂີດ. ໂອ້ ຢາກຢ້ານແດ່ເດ້ພີ່ນ້ອງເນາະ. ເສົາໄມ້ຫຍັງຮູ້ບໍ່? ບໍ່ຮູ້. ໄມ້ຫຍັງພີ່ນ້ອງ? ບໍ່ໄດ້ ໝໍ້ແມງບໍ່ໄດ້ກິນ. ບໍ່ ບໍ່ໄດ້ກິນ. ໄວຄາບເສົາ ຄິດວ່າມາກໍຍັງຊິເຫັນໝາງ ບໍ່ເຫັນແລ້ວ ແລ້ວມາ. ໂອ້ ໝາງບາດດຽວດອກ. ຕອກໆໆໆເນາະ. ຢ້ານແຕ່ຢາຕະປູຫັ້ນນະ. ມີແຕ່ຍາມແລງເອົາອອກຕະປູ. ຍາມແລງຮ້ອນ ຄ່ອຍອອກມື້ລະໜ້ອຍຫັ້ນແຫຼະ. ໂອ້ ນີ້ເນາະ ສັງກະສີເນາະ ແຕ່ເພາະວ່າມັນອັນນັ້ນພີ່ນ້ອງ ພຸ້ນ ຈະມັນອີສັງ ມັນເປື່ອຍເນາະ. ເອີ ມັນເປື່ອຍ ມັນດົນເຕີບ ແລ້ວມັນເປື່ອຍ. ປະມານ 10 ປາຍປີ. ໄດ້ ຈະພໍແລ້ວ ກາຍແລ້ວ 10 ປາຍປີບໍ່ມີເອີຍ. ແຕ່ນ້ອງພິນບໍ່ທັນເກີດພຸ້ນແຫຼະ. ຄັນເອົາອອກເທື່ອລະອັນຊິໄດ້ນ້ອງພິນ. ເອົາອອກແບບວ່າປົງຢູ່ດິນງັດງ່າຍ ເຖິງຫັ້ນຢ້ານເຮົາຫງາຍຫຼັງເຮົາເອງແຫຼະ. ຢ້ານເຮົາເອງນີ້ແຫຼະຫງາຍຫຼັງ. ມັນຕິດດິນງ່າຍແດ່. ແລ້ວຊ່ວງຫັ້ນ 500,000 ນີ້ແພງເຕີບແລ້ວເດ້ ຊິໄດ້. ແຕ່ກີ້ບໍ່ວ່າແລ້ວ ແຕ່ກີ້ເງິນມັນຍັງບໍ່ທັນອັນນັ້ນ 500,000 ກໍຖືວ່າຫຼາຍພີ່ນ້ອງເອີຍ ແຕ່ກີ້ ເງິນບາດ 1,000 ບາດກໍມີແຕ່ເທົ່າໃດບໍ່ມິກ ແຕ່ກີ້ 250,000 ເນາະ ຫຼືວ່າ 150,000 ໂອ້ຍ ລອງເບິ່ງບໍ່ບິກງັດ ນ້ອງພິນງັດຄືວ່າແອັດໆໆ ມັນເປັນ ຫຼືວ່າມັນບໍ່ໄດ້ເທິງອີຫຼັງມັນບໍ່? ນ້ຳບໍ່ມິກນຳນ້ອງພິນ. ໝຸນໆໆ ໝຸນໆ ໝຸນແລ້ວກໍເອົາມືຮອງນ້ຳເດີ. ບໍ່ມີ ເອົາມ້ຽນ ເອົາມ້ຽນໃນຕະປູ. ບໍ່ມີຫົວບໍ່? ບໍ່ມີຫົວງັດບໍ່ໄດ້ດອກ ບໍ່ມີຫົວ ຍາກງັດບໍ່ມີຫົວ. ຄັກຢູ່ເຫຼັກງັດ. ຫຼືວ່າງົດງັດຂຶ້ນໄດ້ບໍ່? ບໍ່ໄດ້ດອກ. ມັນຫັກ ມັນຫັກເດ້ເນາະ ມັນອັນນັ້ນແຫຼະ ມັນໄປເບິດ. ເປື່ອຍກໍໄມ້ ຈັກໄມ້ເປື່ອຍ ຈັກໄມ້ ມັນເດ້ນະ. ຄືແຂນຂາຢາກເປັນ ຂາເບົານີ້ ແຂນຂາ ແຂນຂາ. ຄັນໄດ້ໄໝ? ບໍ່ຄັນແລ້ວສ່ຳນີ້. ບໍ່ ຕອນມີ ຕອນມັນມີຄົນຄັນ. ເລື່ອຍຄັນ. ໄມ້ເປື່ອຍມັນຊິໜັກ. ເອີ ບ້ານພວກເຮົາເອີ້ນວ່າຕະໂຕ້ຍ ໂຕໄມ້ຄັນ. ນັ້ນແຫຼະໄມ້ແຂນຂ່າຍ. ບ້ານພວກເຮົາເອີ້ນຕະໂຕ້ຍ. ພາສາ ຕະກີ້ຫຼາຍ ຢູ່ພູ ນີ້ແຫຼະ ຢູ່ບ້ານ ຈະດັງກະໄມ້ເດ້ ໄມ້ຕົວນີ້ ຂະໜາດບໍ່ເປັນສະໝໍ. ບໍ່ເໝາະໄດ້ໄມ້ນີ້. ໄມ້ນີ້. ເຫຼືອແຕ່ເຮືອນຄົວອັນດຽວບັດນີ້ ພີ່ນ້ອງເອີຍ. ເຮືອນຄົວກໍແຍ່. ເປັນຫຍັງບໍ່? ຄືໄປຄັບ ແລ່ນມືເອງ. ອໍ ດົນແລ້ວບໍ່ໄດ້ມາ ສອງມື້ບໍ່ໄດ້ມາ. ທັນໃຈ. ທັນໃຈ. ບໍ່ ຄັນມາເລື້ອຍໆ ກໍຊິຮູ້ດອກວ່າມ້າງມື້ໃດ. ແຕ່ວ່າເຫັນຢູ່ທີມງານແຈ້ງ ແຕ່ວ່າ ມື້ນີ້ ມື້ນີ້ ຄິດວ່າມື້ວານນີ້ມ້າງ. ເປັນໄມ້ແດງ ໄມ້ແດງກັບໄມ້ດູ່. ຕອນນີ້ວ່າວັນ ອີກວັນໜຶ່ງຄືຊິວ່າວັນສິນນະ ຄືພໍດີບໍ່ມາ. ມື້ວານນີ້ວັນສິນນະ ມື້ວານນີ້. ແມ່ນແຫຼະ. ຄືກັນນະ ແຕ່ນີ້ກໍວັນແຂງຄືກັນ ແຕ່ນີ້ກໍວັນຄານ. ແຕ່ນີ້ກໍວັນຄານກໍແຂງອີກ. ຈັກວ່າເນາະ ກະເທີນມ້າງ ມ້າງເລີຍນະ. ໝົດຊິແລ້ວບໍ່ ບໍ່ມິກມ້າງນີ້? ບໍ່ຕິ ມ້າງ. ວັນຄານ ມື້ວັນເຮົາຊິ ມີແຕ່ມື້ອັນນັ້ນ ມື້ຍໍຫັ້ນບໍ່ໄດ້ ມື້ຍໍ. ນີ້ທາງອ້າຍເພິ່ນມານະ. ໄປເບິດ. ງັດອອກໝົດນະ. ງັດໄດ້ສ່ຳໃດກໍສ່ຳນັ້ນແຫຼະ. ຄັນຊິວ່າແລ້ວເລີຍກໍບໍ່ຈັກເລີຍ. ແມ່ນ. ສ່ຳໃດ ສ່ຳໃດງັດ. ພີ່ນ້ອງເອີຍ ສ່ຳງັດໄດ້ນະ. ຕົວມັນງັດບໍ່ໄດ້ກໍບໍ່ເປັນງັດ. ນີ້ ຕົວນີ້ບໍ່ມີ. ໄດ້ນີ້ນີ້. ຕ້ອງເອົາອອກມານີ້ກ່ອນ ບໍ່ມີ. ເດ້. ບໍ່ໄດ້ ຕ້ອງອອກມານີ້ກ່ອນ ໃຫ້ມັນຈຸດິນ ແລ້ວຕອນເຊົ້າ. ມາຕອນເຊົ້າບໍ່ເຫັນໄວເລີຍເພິ່ນມາ ແຕ່ 8 ໂມງ. ສະບາຍດີເດີອ້າຍ. ນອນໃສບັດ. ສະບາຍດີນ້ອງຈັນທະນາ. ນອນເຮືອນຄົວ. ຄືບໍ່ໃຫ້ເຂົາເຮັດເລີຍ? ບໍ່ ບໍ່ມີໃຜເຮັດ. ເຮັດແລ້ວກໍມາໃສ່ໄຟບັດເອົາ. ນອນບໍ່ເຕັມບໍ່ເຮືອນຄົວ? ນີ້ແບ່ງມານອນອີກເດ້. ອັນນີ້ບໍ່? ໂດຍ ແຕ່ເຄື່ອງກໍຫຼາຍຢູ່ຫັ້ນປະ. ເຄື່ອງແລະເຕັມເນາະ. ເຄື່ອງອີກຫຼາຍ. ສະບາຍດີເດີ. ກໍມີຕິດຕັດງານງ່າຍດີເວີຍ ງັດທັງງັດ ໄວ້ເນາະ. ຍາກເນາະ ມ້າງ ເຮັດນີ້ຍາກ ມ້າງບໍ່ຍາກ. ມ້າງນີ້ມ້າງໄວ. ມີແຕ່ເຮັດລະຍາກ. ແຕ່ວ່າເຮັດນີ້ແຫຼະ. ບໍ່ມີ ຕະປູໃຫຍ່ເດ້ ຕະປູນະ ຕະປູ 12 ຈັກເນາະ. ແຕ່ຍັງທົນ ຕະປູລຸ້ນເກົ່າເນາະ. ແຂງເດ້. ລຸ້ນເກົ່າ. ຖ້າລຸ້ນໃໝ່ຄືຊິມື້ນີ້ອ່ອນ. ນີ້ກະປູເອົາກະ ໂອ້ ໃສ່ຖົງຢາງບໍ່ກະປູ? ພໍໄດ້ ຕິດເປັນເຫຼັກເສດ. ເຫຼັກເສດເດ້ນີ້. ພໍໄດ້ ມານ້ອງພິນຊິຫິ້ວຈັ່ງຊີ້ແຫຼະ ແຕ່ງ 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 ກະແລັມເດີ ກະແລັມເດີຢູ່. ກະແລັມເຂົາບໍ່ໄດ້ຂາຍ ຂາຍແຕ່ເຂົ້າຈີ່ກັບຂະໜົມ. ໂອ້ ດຽວນີ້ມີແຕ່ເຂົ້າຈີ່ເນາະ. ບໍ່ຮູ້ ບໍ່ຮູ້ຄືກັນ ບໍ່ເຄີຍຂາຍ. ບໍ່ 5,000 ບໍ່ ຮອດ 2,500 ບໍ່. ອັນຄືຂາຍງວດກ່ອນ ອີງຕາມໂຍງກັບເຫຼັກ ໄລ່ລາຄາຕ່າງກັນເດ້ ໂຕ 5,000 ໂລ 4,000. ເກັບໝົດເດ້ ຢ້ານເດ້ ຢ້ານຢຽບນະ ຢຽບກະມື້ນັ້ນແຫຼະ ຄືຢຽບນີ້ ສຽບໃສ່ຕີນລົດບໍ່ຕຽງ. ແຕ່ພຸ້ນແຫຼະ ແຕ່ພຸ້ນ ແຕ່ພຸ້ນເດີ. ອັນນັ້ນ ອັນນັ້ນໄປທາງຢາງ ອັນນັ້ນຢາງອັນນັ້ນເນາະ ຢາງດິວລົດຖີບ ຕາມເບິ່ງຊິແມ່ນດິວລົດຖີບຫຼືລົດຈັກ ໄປນັ້ນໂພດ ເຂົ້າໄປສວນຢາງ. ຕຳກັນຕຳ. ເອົາ ແມ່ໃຈທັງສັ້ນເດີ ຊິຈົບຄລິບແຫຼະ ຫຼາຍນາທີແລ້ວ. ຂອບໃຈ ເດີ. ສະບາຍດີເດີ. ສະບາຍດີເດີ. ຮະ ສະບາຍດີເດີ. ມາ ຊິຈົບຄລິບກ່ອນ ຍັງໄງ ວ່າຫຼາຍນາທີແຫຼະ ຄວາມຈຳກະເກັບໄດ້ບໍ່ຫຼາຍ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຄລິບນີ້ກະຊິຈົບຄລິບໄວ້ພຽງເທົ່ານີ້ກ່ອນ ບໍ່ມີຫຍັງ ພີ່ນ້ອງເອີຍ. ເພາະວ່າຊິມາອັບເດດທາງນ້ອງພິນ ພີ່ນ້ອງເອີຍ. ນ້ອງພິນມາເຮືອນຊານ ພີ່ນ້ອງເອີຍ ເຮືອນຊານບ້ານຊ່ອງນີ້ແຫຼະ ພີ່ນ້ອງເອີຍ. ມາແຕ່ ເພິ່ນມາຕັ້ງແຕ່ເຊົ້າ ພີ່ນ້ອງເອີຍ ແຕ່ວ່າບໍ່ຮູ້ວ່າຊິເຮັດມື້ໃດ ເພາະວ່າຕອນແລກນີ້ຈັກນ້ອງເພິ່ນຊິນອນໃສ ພີ່ນ້ອງເອີຍ ກໍຍັງບໍ່ຮູ້ ກໍອີ່ຕົນທາງນ້ອງເພິ່ນ ພີ່ນ້ອງເອີຍ. ນ້ອງເພິ່ນມາຕັ້ງແຕ່ເຊົ້າ ພີ່ນ້ອງເອີຍ. ນີ້ກໍພາກັນງັດຕະປູ ພີ່ນ້ອງເອີຍ. ເອົາ ພີ່ນ້ອງ ຄລິບນີ້ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງ ພົບພໍ້ກັນໃໝ່ໃນຄລິບໜ້າເດີ ພີ່ນ້ອງເດີ. ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຈົ່ງມີແຕ່ຄວາມສຸກ ສຸກກາຍສຸກໃຈ ພີ່ນ້ອງ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ນ້ອງປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ບາຍບາຍເດີ ພີ່ນ້ອງເດີ. ພົບພໍ້ກັນ EP ຕໍ່ໄປ ພີ່ນ້ອງ. ອ້າຍຊິອັບເດດທາງບ້ານນ້ອງພິນຕໍ່ໄປແຫຼະ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ໄປ ບາຍບາຍ.